ຫຼາຍຄົນເຫັນຄລິບຄົນທີ່ມາເຮັດວຽກຢູ່ເກົາຫຼີແລ້ວຄົງຄິດວ່າຈະສະບາຍເນາະ, ລາຍໄດ້ກະດີ 20 ເຖິງ 30 ລ້ານກີບຂຶ້ນໄປ. ພາສາກໍຄືຊິບໍ່ສຳຄັນຫຼາຍດອກ, ເອົາແຕ່ເສັງຜ່ານກໍພໍລະ. ກ່ອນຈະມາ, ຂ້ອຍເອງກໍເປັນຄົນໜຶ່ງທີ່ຄິດແບບນີ້, ແຕ່ຄວາມເປັນຈິງ, ພໍໄດ້ມາໃຊ້ຊີວິດຢູ່ພີ້ແທ້ໆ, ມັນມີຂໍ້ຫຍຸ້ງຍາກ ແລະ ຄວາມທ້າທາຍຫຼາຍຢ່າງທີ່ເຮົາຕ້ອງເຈີທຸກມື້. ມາຮອດໂຮງງານທຳອິດທັງງົງ, ເຮັດວຽກກັບຄົນເກົາຫຼີ ແລະ ແຮງງານຕ່າງປະເທດ. ທຸກຄົນໃຊ້ພາສາເກົາຫຼີໃນການສື່ສານໃນການເຮັດວຽກ. ຕົນເອງຖືກຮ້າຍຖືກດ່າຕະຫຼອດເລີຍ. ຄືທີແລກຄິດວ່າໜ້າວຽກຖ້າເຮົາບໍ່ຮູ້ ເຂົາຄົງຈະສອນເຮົາເອງແຫຼະ, ແຕ່ສະຫຼຸບມັນບໍ່ໄດ້ເປັນແບບນັ້ນ. ເຂົາໃຊ້ຫຍັງ ຖ້າຟັງບໍ່ອອກ ເຂົາດ່າຢ່າງດຽວ. ດີທີ່ເພື່ອນຮ່ວມງານມີຄົນທີ່ໄດ້ພາສາໄທ ແລະ ພາສາອັງກິດ, ເຂົາເລີຍສອນວຽກໃຫ້ເຮົາໃນຊ່ວງທຳອິດ. ເຖິງວ່າພາສາຊິບໍ່ເກັ່ງ, ນັ້ນກໍບໍ່ໄດ້ເຮັດໃຫ້ເຮົາຮູ້ສຶກທໍ້ຖອຍ. ທຸກມື້ຫຼັງເລີກວຽກ ເຮົາກໍໄດ້ບັງຄັບຕົວເອງໃຫ້ຮຽນໜັງສືທຸກມື້, ຫາຄຳສັບທີ່ກ່ຽວຂ້ອງກັບໜ້າວຽກທີ່ຕົວເອງເຮັດ ແລະ ຈຳເອົາຄຳທີ່ເຂົາເວົ້າໃນແຕ່ລະມື້ມາແປ ເພື່ອທີ່ຈະໄດ້ຮູ້ວ່າເຂົາເວົ້າຫຍັງ. ມາຮອດຕອນນີ້ກໍຍັງເວົ້າໄດ້ວ່າພາສາກໍຍັງບໍ່ໄດ້ເພີ່ມຂຶ້ນຫຼາຍເລີຍ, ແຕ່ການສື່ສານໃນໜ້າວຽກຖືວ່າພໍຮູ້ແລ້ວ. ຕົນເອງກໍຍັງບໍ່ຢຸດພຽງເທົ່ານີ້, ເລີຍສະໝັກຮຽນພາສາເພີ່ມ, ໂດຍຄິດວ່າແນວໃດກໍໄດ້ວີຊາຢູ່ເກົາຫຼີ 3 ປີແລ້ວ, ສະນັ້ນກໍເລີ່ມຮຽນພາສາຈາກສູນໄປໃໝ່ເລີຍ. ກວ່າ 3 ປີຈະໄດ້ກັບ, ຄິດວ່າພາສາໜ້າຈະພັດທະນາຂຶ້ນຫຼາຍແລ້ວ. ຫຼັງຈາກທີ່ສະໝັກຮຽນໄປໃນວັນທີ 10 ວັນສຸກທີ່ຜ່ານມາ ກໍໄດ້ຂໍ້ຄວາມຕອບກັບຈາກໂຮງຮຽນແລ້ວ. ທີແລກຄິດວ່າຕົນເອງຊິບໍ່ໄດ້ຮຽນໃນເທີມນີ້, ເນື່ອງຈາກເທີມນີ້ເຂົາຮັບພຽງແຕ່ 16 ຄົນ ແລະ ຕອນທີ່ຕົນເອງສະໝັກໄປແມ່ນຄົນເຕັມໂຄຕາແລ້ວ. ຕົນເອງເລີຍໄດ້ຢູ່ໃນລາຍຊື່ສຳຮອງ. ຫຼັງຈາກຕອບກັບຂໍ້ຄວາມໃຫ້ກັບຄູປະຈຳຊັ້ນ, ເພິ່ນກໍແນະນຳສະຖານທີ່, ເວລາ ແລະ ຕຳລາໃຫ້. ມື້ນີ້ກໍເປັນວັນເສົາ, ບໍ່ໄດ້ເຮັດວຽກ, ກໍເລີຍວ່າຈະເດີນທາງໄປເບິ່ງສະຖານທີ່ຮຽນໄວ້ ເພື່ອຄຳນວນເວລາໃນການເດີນທາງ. ເນື່ອງດ້ວຍສະຖານທີ່ຮຽນຢູ່ໄກ, ເຮົາກໍເລີຍຕ້ອງເດີນທາງໂດຍລົດເມ ແລະ ລົດໄຟ. ລະຫວ່າງທາງກໍແວະຫາຊື້ອຸປະກອນການຮຽນໄວ້. ບໍ່ຮູ້ວ່າທຸກຄົນເປັນຄືເຮົາຫຼືບໍ່, ເວລາໄດ້ຮຽນແລ້ວຮູ້ສຶກວ່າຕື່ນເຕັ້ນ. ໃນໄວ 30 ແລ້ວ ເຮົາກໍຍັງຕື່ນເຕັ້ນໃນການຮຽນຮູ້ແບບນີ້ຢູ່. ຫຼັງຈາກຊື້ຂອງແລ້ວ, ເຮົາກໍນັ່ງລົດໄຟໄປຕໍ່ອີກສອງສະຖານີ. ດີທີ່ໂຮງຮຽນບໍ່ໄດ້ຢູ່ໄກຈາກສະຖານີລົດໄຟຫຼາຍ. ພໍລົງສະຖານີມາກໍຍ່າງຕໍ່ອີກໜ້ອຍໜຶ່ງກໍຮອດແລ້ວ. ແລະ ນີ້ຄືໂຮງຮຽນທີ່ເຮົາຈະໄດ້ມາຮຽນໃນອາທິດໜ້າ. ບໍ່ຮູ້ວ່າຈະເຈີເພື່ອນຮ່ວມຫ້ອງ ແລະ ອາຈານແບບໃດ. ຍິ່ງຄິດຍິ່ງຕື່ນເຕັ້ນ, ຢາກໃຫ້ຮອດອາທິດໜ້າໄວໆແລ້ວ. ມີໃຜຢາກຮູ້ບໍ່ວ່າຫ້ອງຮຽນຈະເປັນແບບໃດ? ຝາກຕິດຕາມໄວ້ແດ່ເດີ, ດຽວຄລິບໜ້າເຮົາຈະມາອະທິບາຍໃຫ້ຟັງ.